ມານເລີຍ. ມານບັກຄັກພີ່ນ້ອງເອີຍ. ບໍ່ຢາກໃຫ້ເວົ້າ ຍ້ອນເລີຍເວົ້າເນາະ. ໂອ້ ປີ້ງຂະໜາດເນາະ. ໄດ້ ໂອ້ ໄດ້ລັກປາຊິວຂ້ອຍ ລັກ ໂອ້ ໂອ້ ບັກນີ້ບໍ່ເລື່ອງເວີຍ ລັກປາຊິວຂ້ອຍ. ຕາຍ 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 ຕາຍ. ມັນອັນນັ້ນເດ້ ມັນສະບາຍລັກ ບັດໄປກາງຫັ້ນຂີ້ຄ້ານເນາະ ຂີ້ຄ້ານແລ້ວ ຄົນຢ້ານປີ້ງເດ້. ນີ້ທ່ານຜູ້ຊົມ ຫຼາຍພໍສົມຄວນເນາະ. ມາ ສະບາຍດີທ່ານຜູ້ຊົມ ມື້ນີ້ເຮົາອອກມາຫາແນວກິນເນາະທ່ານຜູ້ຊົມ ອອກຫາແນວກິນຢູ່ຕາມຫ້ວຍຕາມບຶງນີ້ແຫຼະເນາະທ່ານຜູ້ຊົມ. ຫຼັງຈາກເຮົາບໍ່ໄດ້ຖ່າຍຄລິບເນາະ ກໍຖືວ່າດົນພໍສົມຄວນເນາະ ບໍ່ວ່າງນີ້ນະ ບໍ່ມີແນວຊິຖ່າຍເນາະທ່ານຜູ້ຊົມ ກໍເລີຍວ່າບໍ່ວ່າງນະ ກໍຄາວຽກຫຼາຍເນາະ ກໍເລີຍບໍ່ໄດ້ຖ່າຍເນາະ. ກໍຂອບໃຈ FC ເນາະ ທີ່ຕິດຕາມ ແລະ ຮັບຊົມເນາະ. ມື້ນີ້ຊິວ່າໄປອອກຫາແນວກິນເນາະ ຢູ່ຕາມຫ້ວຍຕາມຮ່ອງນັ້ນແຫຼະເນາະ ໄປກັບບ່າວດິດນີ້ເນາະທ່ານຜູ້ຊົມ. ສະບາຍດີບ່າວດິດ. ສະບາຍດີພີ່ນ້ອງເນາະ ສະບາຍດີ FC ບ່າວທອງສົມມຸດເດີທຸກຄົນເດີ. ນີ້ເຮົາຊິໄປຫາຂີ້ກິນເນາະພີ່ນ້ອງເນາະ ອອກຫາກິນທຳມະຊາດເນາະທ່ານຜູ້ຊົມ ຕາມຫ້ວຍຕາມຮ່ອງ ຢູ່ຕາມຫ້ວຍຕາມຮ່ອງນີ້ແຫຼະເນາະ ກິນແບບບ້ານໆນີ້ແຫຼະເນາະ ຫາກິນແບບບ້ານໆ ບ້ານໆ. ແດດຫຼາຍໆເນາະ ປີນີ້ຝົນບໍ່ຕົກ. ໂອ້ ແດດແທ້ວ່າເນາະ ກາກັບບໍ່ທັນໄດ້ຫວ່ານນະ ກາກໍຍັງບໍ່ທັນໄດ້ຫວ່ານເນາະ ບໍ່ຮູ້ວ່າຊິໄດ້ເຮັດນາຫຼືບໍ່ເນາະປີນີ້. ໄດ້ ເຮັດໄດ້ເດືອນ 9 ເດືອນ 10 ພຸ້ນນະຊິໄດ້ເຮັດ. ແດດແຮງຂະໜາດເນາະປີນີ້. ນ້ຳບົກ ນ້ຳບົກອີ່ຫຼີເນາະ ນ້ຳບົກແຮງເບິດ. ໄປເອົາປາຊິວເດີທ່ານຜູ້ຊົມ ໝານຫຼືບໍ່ໝານເນາະ. ຕາມ ໂອ້ ເພິ່ນມັນໝົດ ປີນີ້ເຂົາບົກອີ່ຫຼີເນາະ. ມີບໍ່ປາຊິວເນາະ? ໂອ້ ຜູ້ໃດເນາະ? ໂອ້ ຜູ້ເຖົ້າຫຍັງ ລາວຫາຫຍັງເນາະ? ແມ່ນຫາເຫັດບໍ່? ຫາປາກ່ອນ ນີ້ເນາະ ໄປລຸຍນຳກັນເນາະ. ມີຫຼາຍບໍ່ເດ້ເນາະ? ວ່າມີປາຊິວຫຼາຍ. ໂອ້ ໝ່ອງນີ້ມີຢູ່ໃດ໋. ເອົາ ເພາະວ່າຕອນນີ້ເພິ່ນກຳລັງກາງມອງເນາະພີ່ນ້ອງເນາະ ນີ້. ໂອ້ຍ ມອງຍຸງບໍ່? ຍຸງກໍຈິກແລ້ວເດີ. ກຳລັງກາງມອງມີສອງດ້ານເນາະ. ໂອ້ ປາຊິວຫຼາຍຂະໜາດ ເຈົ້າກາງນັ້ນໂພດນີ້ ຈະຜູກມາແຕ່ຫັ້ນຫັ້ນນະ. ໂອ້ ພີ່ນ້ອງ ບໍ່ຢາກໄປເວົ້າ. ໂອ້ ປາຊິວພີ່ນ້ອງ ເບິ່ງມັນແລ່ນນີ້ເນາະ. ໂອ້ ຂະໜາດເລີຍ. ໂອ້ ໂຄດໄດ້ວິວເນາະ ຢູ່ເທິງນີ້. ອ້າໂທ້ ເນາະ ປາຊິວນີ້. ຫຼາຍຢູ່ໄດ໋. ມີກ້ອງ ຖ່າຍແລ້ວບໍ່? ໂຢ ຢ້ານປີ້ງນັ້ນນີ້ເດີ. ເບິ່ງນຳກັນເດີ ວ່າຊິມາຫຼືບໍ່ເດ້. ບໍ່ຢາກໃຫ້ເວົ້າເນາະ ບາດແລກແຮງໝານເດ້. ໝານບັກຄັກພີ່ນ້ອງເອີຍ. ໂອ້ ຄັກໆໆໆ. ຄັກຢູ່ດອກປາຊິວເນາະ. ເອົາ ຍົກເບິ່ງ ຍົກເບິ່ງ. ນີ້ທ່ານຜູ້ຊົມ ໝານໆ ຢູ່ໄດ໋ນີ້. ມາ ມາ ຄັກໆ ບັກຄັກ ຄືຢູ່ ຄືຢູ່. ໂອ້ ມາ ໄປເບິ່ງນຳກັນ. ໂອ້ ປີ້ງຫຼາຍໆ ເວີຍ ປີ້ງຫຼາຍໆ ເນາະ. ບໍ່ໄຫວ ບໍ່ໄຫວ ຖ້າໄປເບິ່ງຢູ່ຫັ້ນເນາະ. ທ່ານຜູ້ຊົມ ຫຼັງຈາກເຮົາທີ່ຢາມມາເນາະ ກໍໝານພໍໄດ້ຢູ່ໄດ໋. ນີ້ ໂອ້ ຄັກເຕີບຢູ່ໄດ໋. ຈັກປີ ໂອ້. ເຮົາຊິມາປົດເດີທ່ານຜູ້ຊົມ. ຖ່າຍຄັບ. ຄັກໂຕບຸນໃຫຍ່. ໂອ້ ຕອນມື້ເຊົ້ານີ້ແມ່ນຫົວໜ້າອັນນັ້ນໄປ ຫົວໜ້າຊະນະເນາະ. ເພິ່ນຂີ່ລົດຕື່ນ. ທຸກຄົນໄປເບິ່ງນຳກັນເນາະ ຕອນກູແລ້ວເນາະ ປົດແລ້ວເນາະ ວ່າມັນຫຼາຍສ່ຳໃດເນາະ. ນີ້ເນາະທຸກຄົນ ຫຼັງຈາກທີ່ເຮົາເກັບມາແລ້ວເນາະທຸກຄົນ ປົດມາແລ້ວເນາະ ໄດ້ປະມານນີ້ເນາະ. ນີ້ ປະມານນີ້ເນາະ. ເພິ່ນກາງເນາະ ຮອບທີສອງ. ມື້ນີ້ມັນຢ້ານປີ້ງແຮງເນາະ. ໂອ້ ບໍ່ລອດແລ້ວ. ປາຊິວບໍ່ຍອມອອກ. ເຈົ້າກໍບໍ່ຂີ້ຄ້ານຄືກາງໝອກເດີບັດນີ້. ມາທຸກຄົນ ມາເບິ່ງຕໍ່ໄປເນາະທຸກຄົນ ໝານຢູ່ບໍ່ເນາະ ຮອບນີ້ເນາະ. ຄົວມັນໄດ້ວິວດີຂະໜາດ. ໂອ້ ບໍ່ຢາກໃຫ້ເວົ້າ ຍອດເລີຍ ເວົ້າເນາະ. ໂອ້ ປີ້ງຂະໜາດເນາະ. ແມ່ມຶງ ຫຼາຍຂະໜາດເວີຍ ເອີຍ ເອົາໄວ້ ເອົາໄວ້. ນີ້ ປາໂທ້ ໂຫດ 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 ໂຫດເກີນ. ໝານຢູ່ ໝານຢູ່ ນີ້ເນາະທ່ານຜູ້ຊົມ. ໂອ້ ຄາດຊິໝານ ຄາດຊິໄດ້ນີ້ເນາະ. ຄາດຊິໄດ້ວິນມາຄືນົກເຈົ້າ ຄາດຊິບໍ່ໄດ້ວິນເຈີຍລອຍນ້ອງຍາ. ບໍ່ຕ້ອງເວົ້ານະ ຈົນວ່າໝອງ ຈົນວ່າຫຍຸ້ງເລີຍ ເນາະ. ບໍ່ເກັ່ງປານໃດ. ໄດ້ ໂອ້ ໄດ້ລັກປາຊິວຂ້ອຍ ລັກ ໂອ້ ໂອ້ ພວກນີ້ບໍ່ເຫຼືອເວີຍ ລັກປາຊິວຂ້ອຍ. ຕາຍ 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 ຕາຍ. ມັນອັນນັ້ນເດ້ ມັນສະບາຍລັກ ບັດໄປກາງຫັ້ນຂີ້ຄ້ານເນາະ ຂີ້ຄ້ານແລ້ວ ຄົນຢ້ານປີກເດ້. ເກັບນີ້ເປັນເນາະ. ໂອ້ ນີ້ ເຫັນຫຼາຍພໍສົມຄວນເນາະທ່ານຜູ້ຊົມ. ໂອ້ ເກັບບໍ່ແພ້ແລ້ວ ເບິ່ງເພິ່ນຫັ້ນ ຈີກແດ່ມອງຫັ້ນ. ໂອ້ ທຳມະດາບໍ່ມ່ວນນະ ມັນຄຸ້ມຄ່າເດ້ນະ ຄຸ້ມຄ່າ ຈີກເລີຍ. ເຮັດກ້ອຍເນາະ ແຊບໂລດແຫຼະ. ແຊບ ປະຜູ້ດຽວເຈົ້າປົດອັນນີ້ ບໍ່ລອດ ເອີ ບໍ່ລອດເນາະ ບໍ່ລອດ ບໍ່ລອດ ບໍ່ລອດ. ເອີ ຄືຊິພໍແຫຼະ ພໍກິນ ກິນໄປແລ້ວ. ໂອ້ ຈິງ. ອັນນັ້ນ ເກັບກ່ອນເນາະ. ຄືຊິພໍກິນ ມັນນີ້ມີແຕ່ໂຕບັກໃຫຍ່ ບັກໃຫຍ່. ແມ່ນຢູ່ດອກ. ຟັງສຽງຟ້າຮ້ອງ ຍາມຟ້າຮ້ອງຕຶ້ງ ຮ້ອງຕຶ້ງ ຮ້ອງປຽກ ຢ້ານມາສຽວໃສ່ອີນາງ. ຢ້ານຟ້າຮ້ອງຕຽງ ຢ້ານນ້ຳສຽງໃສ່ອີນາງ ແປວ່າຈັ່ງໃດ? ຫຶ? ມັນຮ້ອງ ອັນນັ້ນ ຖ້າມັນຮ້ອງ ມັນຕຶງ ຢາກຕື່ນນະ ຢ້ານແບບມັນ ແປວ່າມັນຕື່ນເນາະ ຕື່ນ ແປວ່າຖ້າຮ້ອງແລ້ວ ມັນແບບສະເທືອນຂວັນ ສະເທືອນ ປະມານນັ້ນ. ມາເດີ FC ມາເກັບຊ່ອຍ ໂອ້ ປົດປາຊິວຊ່ອຍເດີ. ຕອນນີ້ກະບໍ່ຢາກໄຫວແລ້ວເດີ ມັນເລີ່ມເນົ່າແລ້ວເດີ. ຫາກໃຫ້ແນ່ໄດ້ວ່າໃສ່ຂອງນີ້ ໃສ່ຄຸ ອັນນີ້ຂອງໃສ່ອ້າຍ ງະ ງະ ລືມ ເອົາ. ນາທີລະມອງຊິວ ເກີນ ໂອ້ ໝໍ່ໆ ໃສ່ຫັ້ນ. ນີ້ເນາະທ່ານຜູ້ຊົມ ສະຖານທີ່ເອົາອັນນັ້ນ ປາຊິວເນາະ. ທຸກຄົນ ຕອນນີ້ເຮົາເກັບສຳເລັດລຽບຮ້ອຍເນາະ ສອງດ້າງເນາະ ໝອງເຮົາຖືມາ. ນີ້ທ່ານຜູ້ຊົມ ຫຼາຍພໍສົມຄວນເນາະ. ເອົາສ່ຳນີ້ແຫຼະເນາະ ພໍເນາະ ບໍ່ເອົາຫຼາຍດອກ ເອົາຫຼາຍຢ້ານວ່າ ກິນບໍ່ເບິດເນາະ. ປາຊິວມັນແບບສີຂົມໆນີ້ເນາະ. ນີ້ເນາະ. ຫາກິນທຳມະຊາດເນາະ. ຢູ່ພູຜາປ່າດົງນີ້ເນາະ. ມາທຸກຄົນ ຕອນນີ້ກຽມເມືອແລ້ວເນາະທຸກຄົນ. ເຮົາຊິໄດ້ເມືອແລ້ວພີ່ນ້ອງເດີ. ຊິໄດ້ເມືອແລ້ວເນາະ ຕອນນີ້. ເພາະວ່າຊິໄດ້ປົດປາຊິວກັນແລ້ວແຫຼະເນາະ. ມັນກໍທ່ຽງແລ້ວ ປານນີ້ ປານຮອດປະມານ 11 ໂມງເນາະ. ຫິວເຂົ້າແລ້ວເນາະ. ຫິວເຂົ້າ ທ້ອງຮ້ອງໂກກໆຢູ່ຊັ້ນ. ສຳລັບຄລິບນີ້ຈົບສ່ຳນີ້ກ່ອນເດີທ່ານຜູ້ຊົມ. ບາຍບາຍເນາະ.